ຍັງບໍ່ຮູ້ຈັກໃຜເປັນໃຜ. ກໍເພິ່ນຊິຂໍຄວາມຊ່ວຍເຫຼືອ ກໍເພິ່ນທຸກຍາກຍ້ອນວ່າພໍ່. ແບບແມ່ກໍລ້ຽງລູກຫຼາຍຄົນ ແລ້ວແບບບໍ່ມີທາງໄປ. ຄືຜູ້ໃຫຍ່ເພິ່ນຢາກຊ່ອຍນີ້ ມັນກໍຕ້ອງມີຈຸດຫຼັກໆ ບ່ອນໃດ ຈຸດທີ່ວ່າແບບເຮົາອັດຕະຄັດອີ່ຫຼີຊີ້ນະ. ຖ້າຄືເພິ່ນຊ່ອຍເຈົ້າໄດ້ ເພິ່ນຢາກໃຫ້ເຈົ້າຊ່ອຍຫຍັງກ່ອນເນາະ? ເຮັດເຮືອນ. ເຮັດເຮືອນ. ເປັນເຮືອນໄມ້ຫຼືເຮືອນອັນດິນ? ເຮືອນໄມ້. ເຮືອນໄມ້. ມີເສົາ ມີຫຼັງກະສອບສັງກະສີຫຍັງຮຽບຮ້ອຍ. ໂດຍ. ຍັງຂາດຕົວໃດມັນແດ່ເນາະ? ຂາດຝາ ຂາດແປ້ນ. ໂອ້ ຂາດແປ້ນປູກັບຂາດຝາອ້ອມ. ໂດຍ. ສອງຢ່າງນີ້. ໂດຍ. ກັບເຫຼັກຕະປູຕອກແລ້ວເນາະ ກັບຄ່າຊ່າງແລ້ວບາດນີ້ ສັງກະສີມຸງແລ້ວ. ເນາະ ຄັກເນາະ ບ່າວໄລເນາະ ຂາກ້ອງເນາະ. ຄັກເນາະ. ຄັກບໍ່? ຊື້ເທົ່າໃດນີ້? ຄວາມຈິງ ຄວາມຈິງ. 380,000. 380,000. ໂດຍ. ໂອ້ ເນາະ ມື້ນີ້ຢືມຂາກ້ອງບ່າວໄລ ພີ່ນ້ອງເອີຍ. ບັດໄມ້ນີ້ຢືມໄມ້ບ່າວແກ້ວ. ຄັກອີ່ຫຼີ ໄປໃສຢືມຫັ້ນ. ພາວເວີແບັງຢືມຂອງນ້ອງນິວ ພາວເວີແບັງ. ສະບາຍດີເດີ ເນາະ ພີ່ນ້ອງເດີ. ເອົາ ພີ່ນ້ອງ ເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີ ພີ່ນ້ອງເດີ. ໂດຍ. FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ທາງຕ່າງປະເທດນຳ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ. ຕອນນີ້ຢູ່ທົ່ງຢູ່ທ່າ ພາກັນລັດຫ້ວຍລັດດົງມາເມື່ອກີ້ນີ້. ບ່າວນິວພາພະລາດຄະນາວ່າຫົວໂປຕີນນີ້ ຫຼັງກອກໂລດໄດ໋. ລົດເຈົ້າໄດ້ໃສ? ຜູ້ຈອດເຮືອນລຸງນ້ອຍ. ເຈົ້າລົດໃຫຍ່ມາບໍ່? ບໍ່ແລ້ວ ລົດຈັກ ແຕ່ວ່ານ້ອງນິວມັນເປືອງນ້ຳມັນ ບໍ່ຕ້ອງຂີ່ໄປຫຼາຍຄັນດອກຊັ້ນ. ຂີ່ມານຳກັນ. ແມ່ນ ຂີ່ມານຳກັນ ເພາະວ່າຢູ່ຫັ້ນ ນ້ອງພັດໄຊຢູ່ຫັ້ນເດ້. ໂອ້ ຢູ່ຫັ້ນຢູ່ ມີຄົນຢູ່ ພີ່ນ້ອງເນາະ. ກໍນັ້ນແຫຼະວ່າຊັ້ນ. ນ້ອງເພິ່ນຊື່ສັງວ່າສັງແດ່ ບໍ່ຮູ້ຈັກໄດ້ໝູນມາ. ເອົ້າ ບໍ່ໄດ້ຖາມເພິ່ນບໍ່ກິນ? ບໍ່ ຍັງບໍ່ໄດ້ຖາມຊະ. ດຽວຊິໄປຖາມໃໝ່ດອກ. ເອົາເລີຍ ຜູ້ໃສ່ເສື້ອສີດຳນະ ຊື່ນ້ອງງາ. ນ້ອງງາ. ໂດຍ ຜູ້ໃສ່ເສື້ອສີຂຽວບໍ່ນະ ຂຽວຫຼືຟ້າເຮີ້ຍ? ນ້ອງຟ້າ. ນ້ອງຟ້າ. ສົມຊື່ຢູ່ເນາະ. ໄດ້ຍິນເວົ້າຢູ່ໃນຄລິບ ພີ່ນ້ອງ ແຕ່ວ່າລືມເນາະ ຈັກຜູ້ໃດເປັນຜູ້ໃດ. ຜູ້ລະເຮືອນເພິ່ນກໍຢູ່ໃນ. ອັນນີ້ເພິ່ນອອກມາເຝົ້າກະ ຄືອັນນ້ອງໆເພິ່ນແຕ່ລະຄົນນີ້ແບບໃດ ເພິ່ນຂໍຄວາມຊ່ວຍເຫຼືອແບບໃດ ຈາກທີ່ເຈົ້າຖາມກ່ອນ? ທາງນ້ອງງານະ ເພິ່ນຂໍຄວາມຊ່ວຍເຫຼືອ ຢາກໃຫ້ຊ່ອຍພໍ່ເພິ່ນເນາະ. ໃຫ້ມາ ກັບມາເຫັນຮຸ່ງ. ຄັນເປັນໄປໄດ້ເພິ່ນວ່າ. ພໍ່ເພິ່ນນະພິການຕາ ພິການຫູ. ໂອ້ ເລີຍວ່າຄັນເປັນໄປໄດ້ຢາກໃຫ້ພໍ່ກັບມາເຫັນ ແລ້ວກະໄດ້ຍິນ. ຂໍຄວາມຊ່ວຍເຫຼືອແນວນີ້ເພິ່ນວ່າ. ແລ້ວກໍໄດ້ຖາມນ້ອງເພິ່ນໄປ ນອກຈາກພໍ່ນະມີຫຍັງບໍ່ ແລ້ວກໍນ້ອງເພິ່ນກໍວ່າທີ່ພັກອາໄສຫັ້ນແຫຼະ. ເຮືອນຊານເພິ່ນກໍມົນເບິດແລ້ວແຫຼະ ວ່າຕາຍ. ທີ່ພັກອາໄສຫັ້ນແຫຼະ. ຄືທາງນ້ອງຜູ້ເສື້ອດຳຫັ້ນ. ໂດຍ. ບັດຜູ້ເສື້ອຂຽວເດ້ ຈາກທີ່ເຈົ້າຖາມ ຜູ້ເສື້ອຂຽວຫັ້ນກະທີ່ພັກອາໄສຫັ້ນແຫຼະ ເພາະວ່າທາງນ້ອງເພິ່ນນີ້ມາອາໄສຢູ່ນຳປ້ານຳລຸງນະ. ພໍ່ແມ່ແຍກທາງກັນ. ກໍເລີຍມາອາໄສຢູ່ນຳ ເວົ້າງ່າຍໆກໍຢູ່ນຳປ້າ ຫຼືຢູ່ນຳແມ່ຕູ້ນີ້ແຫຼະ. ພໍ່ກັບແມ່ແຍກທາງກັນ. ຈາກທີ່ເຈົ້າຖາມເນາະ. ໂດຍ. ໄປຊະ ດຽວເຂົ້າໄປຖາມນ້ອງເພິ່ນນຳກັນໂລດເນາະ. ໂດຍ. ມັນຈັ່ງ ແມ່ນ ອັນນີ້ພີ່ນ້ອງເອີຍ ໜ້ອຍຖາມຫຼາຍຊິບໍ່ມີແນວຖາມໄດ້ໜ້ອຍ. ໂດຍ. ແລ້ວກໍແນະນຳແດ່ໄດ໋ເນາະ ຕົວໃດບໍ່ຮູ້ກໍພີ່ນ້ອງມາເທື່ອແລກພີ່ນ້ອງເນາະ. ຄືກັນນັ້ນແຫຼະ. ໂດຍ ໄປຊະບ່າວໄລເນາະ. ໂດຍ ເອົາ ໂດຍ ເອົາ ສະບາຍດີ ໂດຍ ໄປໆໆ ພີ່ນ້ອງເນາະ. ພຸ້ນ ຊຸມນ້ອງເພິ່ນມາແຕ່ຫາຂຸດຈິລໍ ມາແຕ່ຫາໜໍ່ໄມ້ບໍ່ ຍ່າງແຊວມາແລ້ວ. ຜູ້ທົ່ງໄຮ່ທົ່ງນາເພິ່ນກໍໄດ້ພີ່ນ້ອງເນາະ ຄັກອີ່ຫຼີ. ໂອ້ ກ້າຂຽວຄຸມຢູ່ເນາະ. ໂອ້ຍ ເວົ້າແລ້ວກະສະບາຍດີອີກເທື່ອໜຶ່ງເນາະ. ເມື່ອກີ້ນີ້ສາລະວົນ ເມື່ອກີ້ນີ້ ກຳລັງອັນຢາກໃຫ້ສິລິຢູ່ແມ່ນບໍ່? ແມ່ນ. ພາເຂົາມາບຸກປ່າບຸກດົງເນາະ. ພຸ້ນແຫຼະ ຂ້ອຍຊິພາບຸກເຂົາມາທາງພຸ້ນແຫຼະ. ປົກກະຕິທາງລັດ ທາງລັດ ທາງຫຼັກອີ່ຫຼີ ມັນມາທາງໃດຊະນ້ອງ? ອັນນີ້. ໂດຍ ເອົາທາງນີ້ເລີຍ. ມັນມີນ້ຳ. ຖ້າວ່າບໍ່ມີນ້ຳນີ້ ຂ້ວມຊອດທາງໃຫຍ່ເລີຍ. ໂດຍ. ບໍ່ສ່ຽງມາແລ້ວເນາະ ເມື່ອກີ້ນີ້. ໂອ້ຍ ຢ້ານແລ້ວ. ເຂົ້າມາຫັ້ນ ມັນມີອັນຄອກເນາະ. ແມ່ນ ມັນ ມີຮົ້ວ ແລ້ວກໍມາບໍ່ໄດ້. ໂດຍ. ເຈົ້າຈັກປີເຈົ້າ? 20. 20. ອີຫຼ້າຜູ້ນີ້ເດ້? 14. ອີຫຼ້າຜູ້ນີ້ເດ້? 14 ຄືກັນ. ເອົ້າ ຄືຊ່ຳກັນ. ອັນນີ້ບໍ່ແມ່ນອ້າຍນ້ອງເດ້ ລູກເອື້ອຍລູກນ້ອງ ລູກເອື້ອຍລູກນ້ອງ. ບໍ່ແມ່ນອ້າຍນ້ອງກັນແທ້ໆ ແບບວ່າລູກປ້າລູກລຸງ. ເຈົ້າເດ້ຊັ້ນ? ອັນນີ້ເອື້ອຍ. ເນາະ ກະສຳພໍຈັ່ງຜູ້ງາມຄືກັນເນາະ. ນັ່ງສູບລູບຢູ່ ຢ່າຄືເຫັດປວກ. ຈູມບານດື ຈູມ ຈູມຢູ່. ກະນາເຈົ້າແລ້ວບໍ່ນ້ອງນີ້? ໂດຍ. ອີກບໍ່? ທົ່ງ ແຕ່ວ່າທົ່ງທີສອງ ທົ່ງນີ້ເນາະ. ໂດຍ. ມີສອງທົ່ງເດ້. ບັດວ່າທົ່ງຕະບິດເດ້ຊະ? ທົ່ງຢູ່ປ່າຊ້າພຸ້ນເດ້. ໄປວານນີ້ ເພາະວ່າເອື້ອຍແພງເຄີຍມາແລ້ວກັບອ້າຍຍາວເນາະ. ບໍ່ ທົ່ງພຸ້ນໄປຫາ. ໂອ້ ເຄີຍໄປພຸ້ນ. ໂດຍ. ໂອ້ ເປັນຕະກ້າຈະບໍ່? ໂດຍ. ຕະກ້າ ສອງຕະກ້າ. ປ້າ ເຮັດຫຍັງຊູບາດນີ້? ເອີບ ໂອ້ຍ ງາມໝູຫັກ. ເອື້ອຍແພງ ເອື້ອຍແພງຊິໄດ້ຄົນໃໝ່ແລ້ວເນາະ ຂາຫັກຫັ້ນ. ຢ້ານຢູ່ ຕົກລົງມານີ້ ເນາະ ຢູ່ຊື່ເປັນອີ່ຫຼີ. ບັດພໍ່ແມ່ໄດ້ສັບໄປທາງໃດ? ພໍ່ແມ່ເຮົານະປະກັນແລ້ວ. ແມ່ເຮົາກັບພໍ່ເຮົາຢູ່ບ້ານ. ບັດຍັງບໍ່ໄດ້ຮອດຍາມເຮັດນາເນາະ. ໂດຍ. ລູກສາວມາເຝົ້າກ້າບັດນີ້. ໂດຍ. ຂຸດຈິລໍຄົວເນາະ. ໂດຍ. ເຂົ້າມາແລ້ວເຫັນຂຸດຈິລໍແຊວໆຢູ່ ໃຜເດ້ ໃຜເປັນໃຜບາດນີ້ວະ. ສາລະວົນວຸ່ນວາຍຢູ່ເມື່ອກີ້ນີ້ ຈັກແລ້ວບາດນີ້ ນ້ອງຫຍັງເກາະ ນ້ອງງາ. ນ້ອງງາ ແລ້ວກໍນ້ອງຟ້າເນາະ. ຈື່ຢູ່ຜູ້ນັ້ນ ຄືນ້ອງສາວເດ້. 14 ປີສ່ຳກັນເລີຍເດ້. ໄຖນາໄດ້ບໍ່ເຈົ້າ? ບໍ່. ໂອ້ ຍັງຮຽນຢູ່ ຍັງຮຽນຢູ່. ບໍ່ ຄັນຮຽນໄຖນັ້ນກໍໄດ້ ເນາະ ແຕ່ວ່າຜູ້ນີ້ຫັ້ນ ເຂົາຜູ້ນັ້ນໄດ້ຢູ່ ໄປຄ່ອຍໄຖ. ໄດ້ຢູ່ເນາະ ແຕ່ວ່າຢ້ານລົດບໍ່ແຮງ ແຮງລົດໄຖແລ້ວເນາະ. ສະແພງໄຖໄດ້ຢູ່ ສະແພງ. ໄດ້ເນາະ ໄຖຫຸດໄດ້ຢູ່. ພໍໄດ້ ນ້ອງສາວໄອ້ນາກໍບໍ່ແມ່ນວ່າຍ້ອງໂປຣໂມດຫຍັງດອກ ໄດ້ທຸກຢ່າງເລີຍ. ເອີ້ນບັກພ້າດຽວນີ້ ໃຫຍ່ກວ່ານ້ອງບໍ່? ບໍ່ ຫຸ່ນຊ່ຳນະ. ຖ້າວ່າຊິຂຶ້ນກໍຂຶ້ນໜ້ອຍໜຶ່ງ ຍ້ອນໄຖນາແລ້ວກ້າມຂຶ້ນເນາະ. ມີແຕ່ຮຽນໄຖ ຄ່ອຍໆໄຖ. ເຮັດຈັ່ງໃດຊະນ້ອງ ຄືໄດ້ພໍ້ກັນກັບອ້າຍເພິ່ນ? ມີຄົນແນະນຳ. ຄົນແນະນຳມາ. ມີຄົນແນະນຳໄປຫາບໍລີບໍ່? ໂອ້ ທາງ ໂດຍ ທາງເອລີບໍ່ ຖ່າຍຕອນຄົນແລກ? ວ່າຕາກຫາງເທື່ອແລກພີ່ນ້ອງເອີຍ. ບໍ່ຮູ້ວ່າໃຜເປັນໃຜ ຕອນເຂົ້າມາຕອນບິດຄືວ່າແຫຼະ ຕອນບິດແນ່ໃສ່ຜູ້ໃດ ເຂົານ້ອງໆເພິ່ນຜູ້ຢູ່ໃນອູ່ພຸ້ນໃດພີ່ນ້ອງເນາະ. ໂອ້ ວ່າ ທາງອ້າຍໜວດລາວກໍເຂົ້າມາ ແຕ່ວ່າລາວບໍ່ພໍ້ເນາະ ມື້ເຊົ້າເນາະ. ແມ່ນ ລາວຄືຊິແບບຄືມາຄືເຮົານີ້ແຫຼະ ບໍ່ເຫັນແຫຼະ ເພິ່ນກໍເລີຍເມືອ. ຂອງຢູ່ໂຊກລີບກໍເນາະ. ແມ່ນ ເພິ່ນກໍຄືຊິແບບວ່າໄປແບບຄືເຮົາແຫຼະ ລຸຍແບບບໍ່ຮູ້ຈັກໝ່ອງ. ແມ່ນ ຄືເຮົາກໍເກືອບກັບເມືອໄດ້ຫະ. ມາຮອດຫັ້ນມັນບັດມີສອງດ່ານເດ້ພີ່ນ້ອງເນາະ. ມີສອງອັນບ່ອນ ເຂົ້າມາ ຖ້າເພິ່ນບໍ່ຮ້ອງບອກກໍກັບອອກໄປເລີຍນະ ເພິ່ນຮ້ອງບອກກ່ອນບໍ່? ບໍ່ຫຼາຍ ເອົາມາຫຼາຍແມ່ນບັດນີ້ ຍັງເອົາມາຫຼາຍບັດເນາະ. ຂ້ອຍກຳລັງວ່າຊິຍ້ອງ ຂ້ອຍກຳຈຸໂລຍັງບໍ່ໄດ້ກິນນີ້. ຊິກິນບໍ່? ຍັງບໍ່ໄດ້ກິນ ກິນນຳກັນ. ຊິເອົາໃສ່ກະຕ່າລົດເດ້. ໂອ້ຍ ກັນແຫຼະ. ນີ້ນະ ເອົາມົງໂຕນກະ ເອົາມົງໂຕນກໍມີ ບໍ່ໄດ້ຫວງບໍ່ນ້ອງນີ້? ໂດຍ. ເຫັນບໍ່? ຮະ ອັນນັ້ນກໍເວົ້າກ່ອນແຫຼະເນາະ. ບໍ່ໄດ້ຫວງບໍ່? ໂດຍ. ແປວ່າຫຍັງ ຫວງຫຼືບໍ່ຫວງ? ບໍ່. ບັດຜູ້ນີ້ມີພີ່ນ້ອງຈັກຄົນຊະຜູ້ນີ້? ມີນ້ອງວະ? ນ້ອງສອງ. ນ້ອງສອງ. ໂດຍ. ໂອ້ ເຈົ້າເດ້ຊະ? ເດ້ຄົນໜຶ່ງ. ຜູ້ຊາຍຫັ້ນ. ເຮົາກັບຜູ້ ສູງໆ. ແມ່ນ ເພາະວ່າແນມນີ້ໜ້າຄືກັນ. ຜູ້ຍິງກັບໝູ່. ຜູ້ຍິງ ໂອ້ ຜູ້ຍິງກັບໝູ່. ເລື່ອງຫານ້ອງເຈົ້າຫັ້ນບໍ່? ແຕ່ວ່າແມ່ນເຈົ້າເວົ້າ 4 ປີຕະກີ້. ໂດຍ. ເປັນໃຫຍ່ ເປັນໄຄແນ່ເນາະ ໃຫຍ່ເບິດແລ້ວກະ. ໂດຍ. ສ່ຳຫົວພຽງຫົວແລ້ວ. ຕອນນັ້ນແມ່ເພິ່ນເວົ້າວ່າລູກຍັງນ້ອຍ ເພາະວ່າຕາບອດ. ໂອ້ ຄືພໍ່ເຈົ້າພິການຕາ. ໂດຍ. ສະແດງວ່າໄປມາທາງໃດກໍຕ້ອງໄດ້ຈູງຢູ່ນັ້ນເນາະ. ບໍ່ໄດ້ໄປໃສເລີຍ. ບໍ່ໄດ້ໄປໃສເລີຍບໍ່? ແຕ່ໄປຂີ່ໄປງິ້ວຕອນກາງເວັນນະໄປໄດ້. ແລ້ວເອົາໄມ້ເຄາະໄປ. ແບບແຕ່ໃຊ້ຈິດສຳຜັດນະພີ່ນ້ອງເນາະ. ເຄາະໄປແບບຕາມຫັ້ນຕາມນີ້ກໍ ບາງຄົນນີ້ ເວົ້າຂໍອະນຸຍາດນຳ ເພິ່ນພິການຕາຢູ່ ແຕ່ວ່າເປັນເງິນ ເພິ່ນຮູ້ໄດ້ວ່າໃບຫຍັງ ໃບຫຍັງ ເອົາໃຫ້ເພິ່ນນີ້. ໃບຫຍັງ ເຮັດຫຍັງອະ? ໂອ້ ເອົາໄດ້ບັດ ປອດໄພບັດ ແຫ່ລູກມ່ວງຊິດອກ. ຂອງມັກເພິ່ນເດ້ນະ. ຄືນີ້ເຫັນຢູ່ ຄືນີ້ ກິນມະມ່ວງນີ້ບໍ່ໄດ້ລູກ. ຂອງມັກບໍ່? ຕອນຍາມໝາກມ່ວງກະ ມ່ວງກາຍດົກ ໂອ້ ສະອອນເດ້ ສະອອນເບິດສຸດທາງ. ໄອ້ຍາວ ມ່ວງກັບເມຍມັກໃຜ? ມັກໃຜ? ມັກມ່ວງພຸ້ນລະ. ອ້າວ ເຈີກັນມື້ນີ້. ກຳລັງວ່າຊິໃຫ້ເວົ້າອັນຄັກໆຢູ່ ບັດໄປເວົ້າມ່ວງເລີຍ. ເລີກກັນບໍ່ຕາ? ແຮງແຊວຢູ່ກັບນ້ອງນິວ. ເອົ້າ ວ່າຮ້າຍກັນເດີສູວ່າ. ຫຍອກກັນດອກພີ່ນ້ອງເນາະ ພໍມ່ວນ. ຕີກັນສຸດທາງ. ບໍ່ຫຍອກບໍ່ຕາຍ. ຮ້າຍດີເດ້. ເວົ້າໃຫ້ແບບນີ້ແລ້ວກໍຍັງກັບມາຢູ່. ຊິໄດ້ຮ້າຍກັນອີ່ຫຼີແຫຼະ. ຮ້າຍຢູ່. ຮະ ຮ້າຍກັນເມືອກ່ອນຈັ່ງຮ້າຍກັນ ເນາະ. ບັດຄືນ້ອງໄດ້ຊັ້ນ ກ່ຽວມາພີ້ກວ່າເວົ້າເລື່ອງບໍ່ຍາວ. ພໍ່ແມ່ເຮົານະ. ໂດຍ. ລາວປະກັນ. ເປັນຈັ່ງໃດອັນນັ້ນ? ປະແຕ່ນ້ອຍພຸ້ນບໍ່? ລາວເປັນບ້າ ແລ້ວແມ່ເຮົາກໍປະໄປເອົາຜົວໃໝ່. ບ້ານີ້ບ້າແຕ່ແບບໄດ້ຊຸມເຈົ້າແລ້ວບໍ່ ຫຼືວ່າເປັນງຶບໆງັບໆຕັ້ງແຕ່ຍັງບໍ່ໄດ້ເອົາກັນພຸ້ນ? ກໍໄດ້ 3 ປີ 4 ປີແລ້ວ. ສາເຫດທີ່ລາວເປັນແນວນັ້ນ? ສູບຢາມາ. ໂອ້ ແລ້ວໂລດຈຳໝໍນີ້ເນາະ. ອັນຕະລາຍ. ບັກກັນ. ບັດຄູ່ມື້ນີ້ເດຊະ ອັນພໍ່ຂອງເຈົ້ານະ ລາວຍັງຢູ່ບ້ານຢູ່ບໍ່? ຄົນບ້ານດຽວກັນເນາະ? ບໍ່ ຢູ່ຄົນລະເມືອງ. ຢູ່ຄົນລະເມືອງ. ພໍ່ເຈົ້ານະຄົນບ້ານນີ້? ບໍ່ ແມ່. ແມ່. ໂອ້ ແມ່ຄົນບ້ານນີ້. ເອົາ ບັດພໍ່ຄົນບ້ານອື່ນ. ນີ້ບັດພໍ່ເຈົ້າຕອນນີ້ລາວເມືອຢູ່ບ້ານລາວ. ໂດຍ. ໂອ້ ຢາປ່ຽນນິໄສພີ່ນ້ອງເນາະ. ກິນເຂົ້າໄປແລ້ວກໍ ໂອ້ຍ ນີ້ປະກັນແຕ່ຊຸມເຈົ້ານ້ອຍບໍ່ ຫຼືຫ່າງໄປ? ປະໄດ້ 3 ປີແລ້ວ. ຢ້ານເດ້ພີ່ນ້ອງເນາະ. ບາງຄົນນັ້ນ ພໍເອົາເຂົ້າໄປຄັກໆແລ້ວກໍຢາກທຳລາຍຮອດຕົວເອງພຸ້ນດະ. ກະຊິປະກໍຍ້ອນວ່າເພິ່ນຕີນີ້ແຫຼະເນາະ ແມ່ນບໍ່ນ້ອງ? ໂດຍ. ກໍບ້າກໍແບບວ່າບ້າຕີ. ເປັນຊຶມເສົ້ານະ. ໂອ້ ໂລກຊຶມເສົ້າພ້ອມ. ຊຶມເສົ້ານັ້ນແຫຼະເພິ່ນເປັນຕາຢ້ານ ເນາະ. ບາງເທື່ອບັດຄຶດມາໂລດ ຄຸ້ມຄັ້ງເຮົາຢູ່ໄທກະ ຄຶດຈະເຮັດຫຍັງກໍເຮັດແມ່ນບໍ່ລະ? ໂດຍ. ເອົາບໍ່ຢູ່. ບາດນີ້ກໍເຂົ້າໄປນັ່ງເສົ້າຢູ່ຫ້ອງນ້ຳ. ເປັນຕາຢ້ານໄດ໋ແບບນັ້ນ ຈະຊິ ຢ່າວ່າຊັ້ນວ່າຊີ້ດອກ ກະເທີໄດ້ຖາມເລີຍ ລາວກໍເຄີຍຢູ່ບໍ່ແບບທຳລາຍຕົວເອງ? ບໍ່. ເຫັນພາບຫຼອນແລ້ວກໍມາຫາແມ່. ໂອ້ ຕົວນີ້ເປັນຕາຢ້ານ ອັນນັ້ນແຫຼະເປັນຕາຢ້ານ. ເນາະ ຈັກໜ່ອຍບັດ ໂອ້ ເຫັນນັ້ນຜູ້ນີ້ມາບັດເອົາອັນ ມັນຈະ ເຮີ້ຍ ຄືໃນຄລິບຫັ້ນນະ. ຫຼອນນະ ເຂົາວ່າຫຼອນ ຫຼອນແບບຫຼອນແບບຄື ແມ່ເຈົ້າກໍເລີຍເລືອກທີ່ຈະແຍກທາງກ່ອນ. ໂດຍ. ບັດໝູ່ມາທາງຜູ້ນີ້ ບາດນີ້ພີ່ນ້ອງເອີຍເນາະ ບັດ ໂອ້ ບັດພໍ່ບັດພິການຕາ ກະລາວເປັນໄດ້ແຕ່ດົນແລ້ວບໍ່ນ້ອງ? ໄດ້ຕັ້ງແຕ່ເດືອນ 9. ອໍ ສະແດງວ່າມັນ ສະແດງວ່າຫາງເປັນນີ້ ບອດແຈ້ງ ຫຼືວ່າຫຼັບເລີຍ? ບອດຂາວບໍ່? ບອດຂາວ ສີຂາວ ແດງ. ແລ້ວລາວເປັນເບົາຫວານບໍ່ຈະ? ລາວເປັນເບົາຫວານນຳບໍ່? ບໍ່. ເຄີຍໄປກວດເປັນຫຍັງຢູ່ບໍ່? ເຄີຍໄປໂຮງໝໍຕາ. ເພິ່ນວ່າເປັນຫຍັງຊັ້ນ? ຕອນນີ້ນະ ຜີຕົບຕາ. ຜີດົກ ຜີຕົບຕາ. ຜີຕົບຕາ. ລາວໄປຂຸດຄັນນາໃກ້ຜີປ່າຊ້າ. ຄັນນາໃກ້ຜີປ່າຊ້າ. ອັນນີ້ແຫຼະພີ່ນ້ອງເນາະ ບໍ່ເຊື່ອກໍບໍ່ລົບຫຼູ່ເນາະ. ປ້ານເນາະ ປ້ານຖົມ ໂດຍ ປ້ານຖົມນ້ຳນະ. ໄປອັດຮູເພິ່ນນະ. ຮູ ຊິແມ່ນນັ້ນ. ອັດທາງເພິ່ນໄປ. ບັດນີ້ເພິ່ນເລີຍອັດຕາບັດນີ້. ໂດຍ ຕາຍພີ່ນ້ອງ ຕົບຕາ ໂອ້ ຂົນລຸກເນາະ. ນີ້ກະເຫັນຢູ່ດອກ. ໄປໃສ່ເລນມັນກໍບໍ່ເຫັນ. ກໍຢາກໃຫ້ດີໃຫ້ ບັດຄືພີ່ອ້າຍຂອງອ້າຍນີ້ ລາວເປັນເບົາຫວານຫັ້ນນະ. ແມ່ນ. ເບົາຫວານຂຶ້ນຕາແຮງ. ເປັນຄືກັນ ເບົາຫວານຂຶ້ນຕາເລີຍ ຕາບອດ. ຕາບອດເລີຍ. ແຕ່ນີ້ເພິ່ນຢູ່ຊື່ໆກໍໄປບາດດຽວຫັ້ນແຫຼະ ກໍໄປເບິ່ງໄປຫຍັງຫັ້ນແຫຼະ ກໍຕ້ອງໄປເບິ່ງແຫຼະເນາະ ເພິ່ນກໍຕ້ອງເວົ້າວ່າ ນັ້ນນະ. ອັນນີ້ເຮົາກໍຄວາມງົມງາຍຕາມພາສາຊາວບ້ານເຮົາເນາະ ຄູ່ກັນແຫຼະພີ່ນ້ອງເອີຍ. ບໍ່ເຊື່ອກໍເປັນຕາເຊື່ອ ຄົນກໍມັນກໍຄືເນາະ. ບາງເທື່ອບັດເຮົາເຮັດແລ້ວມັນບັດເຊົາບັດເນາະ. ແຕ່ນີ້ເພິ່ນຄືຊິຢາກໃຫ້ແຮງ. ກັບເຮົາໄປໃສ່ເລນນີ້ແມ່ນບໍ່? ຄັນສົມມຸດເຮົາໄປເບິ່ງໄປເຍົາແລ້ວແບບວ່າ ເຮົາໄປຕ້ອງມັນເນາະ ຕົວນີ້ກ່ອນ ບໍ່ເພິ່ງຕ້ອງມັນແບບນີ້ ມັນອາດຈະເຊົາເນາະ. ໂດຍ ແຕ່ນີ້ພັດອີ່ຫຍັງກໍຢາກໃຫ້ດີ ພັດຊອນນະ ພັດໂຄງການມາແດ່ເພິ່ນວ່າ. ພໍ່ເຈົ້າໃສ່ອັນນຳໂຄງການບໍ່? ນັ້ນຄືວ່າແຫຼະພີ່ນ້ອງເອີຍເນາະ ມັນອັນຮອດມື້ຮອດຍາມໃຜມັນ. ອັນນີ້ກໍຢາກໃຫ້ດີໃຫ້ເຊົາ ໄປທຸກທາງຫັ້ນແຫຼະ. ເພິ່ນວ່າແນວນີ້ດອກ ແມ່ເພິ່ນເວົ້າ. ບັດຄືເຈົ້າອອກແລ້ວບໍ່ແຕ່ໂຮງຮຽນ? ໂດຍ. ກໍຊິຕົກໃຈຕອນເພິ່ນເວົ້າວ່າຜູ້ນີ້ເປັນເອື້ອຍນັ້ນ ຄິດວ່າລູກແມ່ດຽວກັນ. ເບິ່ງແລ້ວນະ ຜູ້ນັ້ນບັດໃຫຍ່ກວ່າບັດນີ້ ແລ້ວກໍບັດສີຜິວສີຫຍັງ ມັນກໍຄືວ່າມັນບໍ່ຢາກຄືກັນປານໃດຊີ້ນະ. ຄົນລະສີເນາະ. ບໍ່ ກໍໜ້າຕາມັນກໍ ມັນຢາກຄົນລະນີ້ຢູ່ ຄົນລະຢ່າງ. ແຕ່ວ່າຜູ້ນັ້ນຢາກຄືນ້ອງອຸ້ງອິງເນາະ ເນາະ ຫຼືວ່າຮ້ອງເພງມ່ວນຈັກ. ເຮີ້ຍ ເຈົ້າກໍເຂີນຊື່ຈັກ ອາຍຈັກ. ບໍ່ເຄີຍຮ້ອງເພງ. ແມ່ແຕ່ກ່ອນດຽວເອື້ອຍແພງຊິຟ້ອນໃຫ້ເບິ່ງ. ຮ້ອງຢູ່ບໍ່ ຕອນໄປອັນ ຫາໜໍ່ມົງໜໍ່ໄມ້ ຮ້ອງສູ່ກັນຟັງຢູ່ບໍ່? ລົງໂຮງຮຽນເພິ່ນຕ້ອງໃຫ້ຟ້ອນເດ້ ສິລະປະວັນນະຄະດີ ຟ້ອນ ຮ້ອງເພງ ນູ່ນນີ້ນັ້ນ. ລາວຮ້ອງແຕ່ລະມື້. ຮ້ອງແຕ່ລະມື້. ຢ່າເດີ ກະຊິມື້ເລື້ອຍເດ້ຊະ. ດຳນາໄປ ຮ້ອງເພງໄປ ຈັ່ງບໍ່ເມື່ອຍເນາະ. ມື້ໃດເຊົາໆ ລາວກໍຮ້ອງ. ກໍໄດ້ວ່າຕອນມີຄວາມສຸກແລ້ວຮ້ອງ ອົກຫັກຊະເນາະ. ບັດນີ້ຄືຊິບໍ່ເຊົາດອກ ບັດນີ້ແທບຊິບໍ່ມີເວລານອນເວັນພຸ້ນລະບັດ. ຄືຊິບໍ່ເຊົາດອກ. ແມ່ນ ເບິດແລ້ວ ເບິດແລ້ວ ເບິດເຊົາແລ້ວບັດ. ມື້ອື່ນມື້ຮືນີ້ແຮ່ງຄືຊິຫຼາຍກວ່ານີ້ແລ້ວບັດນີ້. ນີ້ກໍນ້ອງບັດໄຊກໍຖ້າເອົາເຄື່ອງຊື່ໆ ທ່ານກໍຊິບຸກປ່າລຸຍດົງມາກັນແທ້. ຖາມກ່ອນໄດ໋ ມື້ອື່ນຊິອອກມານີ້ ຫຼືຢູ່ພຸ້ນບາດນີ້? ຍັງບໍ່ຮູ້. ຖ້າເຂົາແບ່ງໃຫ້ໄປ. ມື້ນີ້ລະແມ່ໄປມັດຮວນບໍ່? ຢູ່ເຮືອນ. ໄປງານດອງເຂົາ. ເຮົາລະມາຫາໜໍ່ໄມ້ ເຮົາແວ່ນາ. ເພາະວ່າຄືຊຸມເຈົ້າກໍຫຼິ້ນເຟສຫຼິ້ນລາຍຫຍັງຢູ່ບໍ່? ຫຼືວ່າໃຊ້ໂທລະສັບບໍ່ ຈັ່ງວ່າເນາະ ຄືຊີ້ແຫຼະ ຈັ່ງວ່ານ້ອງຢູ່ໃສນັ້ນທີ່ ອັນນີ້ໃຫ້ເພິ່ນໄວ້ນີ້ ເຫັນບໍ່? ເປັນໝູ ແຕ່ຂະໜາດນ້ອງນ້ອຍອອກມາຄູ່ມື້ຍັງໄດ້ໂທຖາມໄດ້ຫາ ນ້ອຍຢູ່ໃສ? ລາງເທື່ອລາວໄປຫາເຫັດ ນ້ອງນ້ອຍຢູ່ນາ ລາວກໍຈິເອົາ ເລີຍອູ່ຂາດເດີ ນັ້ນກໍເດີ. ເນາະ ນັ່ງສຳລາບນີ້ກວ່າລູກເຂົ້າ. ມື້ເຊົ້ານີ້ກໍຂາດແລ້ວໄດ໋ເນາະ. ເຈັບໄປຫຼາຍເຕີບ. ໃຜເຈັບ? ຂາດແລ້ວບໍ່ຫະ? ຂະໜາດຄົນນ້ອຍໆ ກໍຍັງຂາດ. ບໍ່ຍາກນະ. ໂອ້ ໂອ້ ເນາະ ຜູ້ເສື້ອຂາວເພິ່ນຍັງເປັນຜູ້ບ່າວໄດ້ ກໍເພິ່ນຊິເວົ້າຫຍອກເຈົ້າ. ເພິ່ນເປັນຜູ້ບ່າວໄດ້. ພາສາໄທ ພາສາລາວ. ໂດຍ ພາສາໄທ. ເສດຖີຊິໂນນະ. ເສດຖີຊິໂນບໍ່? ທີຫຼັງສຳຄັນສະເໝີ. ກຳລັງໂປຣໂມດ ກຳລັງໂປຣໂມດ. ຜິດ ຜິດ. ເອົ້າ ເພິ່ນເຫັນວ່າ ຜູ້ໃດເພິ່ນວ່າເສື້ອຂາວນະ ເພິ່ນວ່າມື້ກີ້ນີ້. ເອົ້າ ມາທີຫຼັງ. ຖາມເຈົ້າຫັ້ນແຫຼະ ເພິ່ນເຫັນເຈົ້າຢ້ານເດ້. ເນາະ ບໍ່ ຂາວໂຕນີ້ໄດ໋ ບໍ່ແມ່ນຂາວນັ້ນໄດ໋. ຂາວອີ່ຫຍັງເຂົາບໍ່ເອົານະ. ເນາະ ຢ່າແຫຼະຊະ ຫຼາຍຂາວ. ນ້ອງຊາຍລາວໄດ໋ ອັນນີ້ເວີຍ. ນ້ອງຊາຍຄົນໃດ? ນ້ອງພາກ ນ້ອງພາກ. ອ້າຍຂໍເປັນອ້າຍເຂີຍໄດ້ບໍ່? ເວົ້າເລີຍ. ຈັ່ງໃດ ມີບໍ່? ເປັນຮູບເຮົາດອກ. ຕອນນີ້ກຳລັງແລກເຟສແລກລາຍກັນຢູ່ພີ່ນ້ອງເນາະ. ຂຽນຜິດບໍ່? ເອີ ຂຽນຜິດບໍ່ຈັກ. ເດ້ ເຮົາບໍ່ໄດ້ຫ່າງກັນ. ວ່າພໍໄດ້ຖາມ ນີ້ບຸກມາພີ້ ແບບບໍ່ໄດ້ວ່າຢູ່ບ້ານ ບຸກເຂົ້າໄປບ້ານວ່າຢູ່ພີ້ເນາະ ບໍ່ໄດ້ເດ້ເຮີ້ຍ ຊ່ວງນີ້ນ້ຳມັນຍັງແພງຢູ່. ເບິ່ງເອົາ ເອົາ ເຈົ້າເຂົ້າໂຮງຮຽນຢູ່ນີ້ບໍ່? ບໍ່ ດົງນະຂາມຢູ່. ໂອ້ ຢູ່ພຸ້ນ. ທາງໄປປ້ຳນ້ຳມັນ. ເລີຍຂຶ້ນໄປພຸ້ນເນາະ. ຢູ່ນີ້ເດ້ ມັນເປັນບ້ານຫຍັງເກາະ? ເປັນບ້ານ ບ້ານດົງນາຄາມ. ໂອ້ ແຕ່ຊຸມເຈົ້າ ອັນນີ້ນະ ມັນເປັນໂຮງຮຽນປະຖົມ. ໂອ້ ຢູ່ພຸ້ນຕ້ອງໄປພຸ້ນ. ອໍ ໂທລະສັບນ້ອງກໍແຕກ ພີ່ນ້ອງເອີຍ ເຫັນກໍຍັງກໍຍາກ. ບໍ່ເຫັນ. ເຜີໆໄປໃສ່ຖົງໂຊກ ນັ່ງຂຸດຈິລໍເກາະໄປແລ້ວຫາໜໍ່ໄມ້. ໂອ້ ມື້ເຊົ້ານີ້ກະແຕະໄປເຄິ່ງ. ນັ່ງຫາໜໍ່ໄມ້. ນັ່ງຫາໜໍ່ໄມ້. ເອົາເຟສເອີຍໄປຊະເດີ. ເຮັດນາກໍເຮັດສອງທົ່ງໃຊ່ບໍ່? ໂດຍ. ເຮັດຈັກຄົນຫັ້ນນະ? 11. 11 ຄົນ. ໂດຍ. ແບັດກໍຊິເບິດແລ້ວເນາະ. ໃສຄືວ່າມີພີ່ນ້ອງໜ້ອຍດຽວໜຶ່ງ? ເອົ້າ ຄືບໍ່ເຫັນຂອງເອື້ອຍເນາະ. ຮະ? ໄປຄົນນະ. ບັດ ເຮັດງານສອງຄົນ. ບັດລວມໂຕກັນແລ້ວນີ້ 11 ຄົນພຸ້ນນະ. ມັນບໍ່ເຫັນ. ຫຼາຍເນາະ. ຍັງມີຫຼາຍຄົນ ເຂົາເອົາໄປເຮັດຄອບຄົວ. ມັນບໍ່ມີສັນຍານບໍ່? ໂອ້ຍ ແມ່ເຈົ້າຈັກປີນ້ອງລະ? ປະມານ 30. ໂອ້ຍ ລາວຄືໄດ້ລູກດົກແທ້. ຮະ? ສາມຄົນ. ອ້າວ ສາມຄົນຄືວ່າ 11 ຊະມື້ກີ້ນີ້. ເອົາ 11 ເອື້ອຍນ້ອງ. ເອື້ອຍນ້ອງ ເນາະ ກໍດຽວ 11 ຄົນ ແມ່ດຽວ ປະໂທ ຄືບໍ່ເຫັນ. ພະເຈົ້າໄດ້ເຮັດນາຈັກຄົນເຈົ້າບາດນີ້? ກໍນຳກັນ. ເຮັດນຳກັນ. ລູກປ້າລູກລຸງ. ໂດຍ. ເຮັດນຳກັນ. ແຕ່ຕານັ້ນອັນດຽວກັນຢູ່ ຕານັ້ນຄືກັນຢູ່. ແລ້ວບໍ່ມີສັນຍານບໍ່ເຈົ້າ? ມັນບໍ່ມີສັນຍານ ຫຼືວ່າເປັນແນວໃດ? ບໍ່ເຫັນ. ບໍ່ເຫັນ. ເບີໂທໂລດແຫຼະ ມັນຍາກ. ເບີໂທວ່າບໍ່ມີເງິນໂທອີກເດ້ຄູ່ມື້ນີ້ເນາະ. ໂທຫານ້ອງເພິ່ນກະໄດ້ຢູ່. ເພິ່ນເນັດມັນບໍ່ໄດ້ ຈັ່ງເອົາໄປເບິ່ງຊັດເຈນ ພິມພາສາອັງກິດ ຂຽນຖືກຢູ່ຕິເນາະ ສະເໝີບໍ່ຖືກບໍ່ຈັກ ສະໝີອັນນີ້. ເບິ່ງພີ່ນ້ອງເນາະ ບັນຍາກາດທົ່ງໄຮ່ທົ່ງນາ ຈັກໜ່ອຍກໍດຳໄຮ່ດຳນາແຊວໆແລ້ວນີ້. ແຕ່ວ່າຢູ່ຕຣົງນີ້ເພິ່ນເວົ້າຜູ້ໄທໄດ໋ພີ່ນ້ອງເນາະ ຜູ້ໄທບ້ານດົງນາຂາມ. ແລ້ວກໍບ້ານຊຸມເຈົ້າເຂົ້າໄປ ເພິ່ນເອີ້ນບ້ານຫຍັງເກາະ? ນາລັກ. ນາລັກ. ອໍ ນາລັກ ດົງນາຂາມ ເພາະວ່າມັນຂຶ້ນກັບອາດສະພອນແລ້ວບໍ່ນີ້? ນີ້ ຫຼືວ່າ ອາດສະພັງທອງ. ອາດສະພັງທອງ. ອາດສະພອນນະ ຢູ່ທາງໄປບ້ານດົງທາດາ. ຕ້ອງຜ່ານໄປພຸ້ນອີກເນາະ ຈັ່ງຂຶ້ນກັບອາດສະພອນ. ເວົ້າແລ້ວພີ່ນ້ອງເນາະ ພຸ້ນແຫຼະ ຫຼາຍໆຄລິບພຸ້ນແຫຼະພີ່ນ້ອງເອີຍ ຈັ່ງຊິໃນ ຈັກຊິຖາມ ຈັກຊິເວົ້າຫຍັງ ຊັ້ນກໍບໍ່ເວົ້າ ເອື້ອຍແພງ ເອື້ອຍແພງ ມານັ່ງນຳແດ່ ໄດ້ເນາະ. ເພາະວ່າບໍ່ໄດ້ເບິ່ງຄລິບພີ່ນ້ອງເນາະ ທ່ານອ້າຍຍາວກໍວ່າ ໂຕກໍບໍ່ໄດ້ເບິ່ງບໍ່ໃນຄລິບຫັ້ນນະ ບໍ່ແລ້ວວ່າຊັ້ນເນາະ ຍັງບໍ່ໄດ້ເບິ່ງ ຍັງບໍ່ຮູ້ຈັກໃຜເປັນໃຜ. ກໍເພິ່ນຊິຂໍຄວາມຊ່ວຍເຫຼືອ ກໍເພິ່ນທຸກຍາກຍ້ອນນະພໍ່ ແບບແມ່ກໍລ້ຽງລູກຫຼາຍຄົນ ແລ້ວແບບບໍ່ມີທາງໄປຫັ້ນນະ. ຄື ພໍ່ວ່າພິການ ແບບລູກນ້ອຍຢູ່. ຄືນ້ອງເພິ່ນນີ້ ນີ້ລຳບາກນີ້ແຫຼະ ບໍ່ມີຜູ້ ແມ່ນ ບໍ່ມີເສົາຫຼັກຄອບຄົວ ຄືຜູ້ເປັນພໍ່ ບໍ່ມີທາງໃຜເລີຍ. ຊຳວ່າຄືຜູ້ໃຫຍ່ເພິ່ນຢາກຊ່ອຍນີ້ ມັນກໍຕ້ອງມີຈຸດຫຼັກໆ ບ່ອນໃດ ຈຸດທີ່ວ່າແບບເຮົາອັດຕະຄັດອີ່ຫຼີຊີ້ນະ. ຖ້າຄືເພິ່ນຊ່ອຍເຈົ້າໄດ້ ເພິ່ນຢາກໃຫ້ເຈົ້າຊ່ອຍຫຍັງກ່ອນເນາະ? ເຮັດເຮືອນ. ເຮັດເຮືອນ. ຊຸມເຈົ້າຍັງບໍ່ມີບໍ່? ມີຢູ່ ແຕ່ແບບຄວາມໝາຍກໍຄືແມ່ເພິ່ນວ່າ ເຮືອນຫັ້ນ ເຮັດ ຕອນເຮັດພໍ່ຢູ່ແລ້ວເຮັດແບບພໍ່ຫາເງິນໄດ້ ແລ້ວບັດນີ້ໃກ້ ແບບເຮັດກຳລັງ ໃກ້ຊິແລ້ວນະ ໃກ້ຊິແລ້ວ ແບບໜ້ອຍໜຶ່ງແລ້ວແບບພໍ່ພັດຕາບອດກ່ອນ. ແລ້ວກໍຕ້ອງ ແລະຢາກໄດ້ຕໍ່ເຕີມຫັ້ນໃຫ້ມັນແລ້ວ. ໂດຍ. ໂອ້ ແຕ່ວ່າເຄື່ອງເກົ່າທີ່ມັນຕັ້ງຂຶ້ນຫຍັງແລ້ວນີ້ ມັນຍັງບໍ່ໄດ້ຊຸດໂຊມຫຍັງຫຼາຍຕິ? ກະບໍ່ປານໃດ. ຖ້າວ່າມີເງິນນີ້ ຖືວ່ານີ້ດຳເນີນຕໍ່ໄດ້ເລີຍ. ໂດຍ. ເປັນເຮືອນໄມ້ຫຼືເຮືອນອັນດິນ? ເຮືອນໄມ້. ເຮືອນໄມ້. ເຮືອນເພິ່ນວ່າເນາະ ເພາະວ່າຢູ່ປັດຈຸບັນນີ້ກະເຮືອນລາວບໍ່ ຫຼືວ່າແບບໃດເອື້ອຍ? ເຮືອນລຸງ. ເອົາເຮືອນລຸງ ຢູ່ນຳລຸງກ່ອນ ອາໄສຢູ່ນຳລຸງກ່ອນ. ອັນນີ້ຄືປະເດັນຫຼັກໆ ພີ່ນ້ອງເນາະ ຖ້າວ່າຊ່ອຍໄດ້ ນ້ອງເພິ່ນກະນີ້ແຫຼະ ຢາກຂໍເລື່ອງເຮືອນເລື່ອງຊານ ພໍໄດ້ຊົນໄດ້ເຊົາ ພໍໄດ້ວ່າຢູ່ເຮືອນເຈົ້າຂອງເນາະ ພໍ່ກະສ່ຳນັ້ນແລ້ວຊີ້ນະ ເກືອຢູ່ເຮືອນຜູ້ອື່ນມັນກະບໍ່ປານໃດ ຢູ່ເຮືອນເຮົາລະໄຄແນ່. ບັດຄືນ້ອງຟ້າເພິ່ນເດ້ ເຮັດໃດ ມັນໂປ່ງ ຄວາມລຳບາກ ຢາກໄດ້ເຮືອນຄືກັນ. ໄດ້ເຮືອນກັນ. ບໍ່ມີເຮືອນເຈົ້າກະ? ພໍ່ແມ່ໄປທຳງານ ແບບຫ່າງກັນ ແບບພໍ່ກັບແມ່ປະກັນແລ້ວ ແມ່ກໍໄປເຮັດວຽກ. ແຍກໃຜແຍກມັນ. ຢູ່ກັບປ້າເພິ່ນ. ຢູ່ນຳປ້າບໍ່ເຈົ້າກະ? ຢູ່ນຳປ້າສະແດງວ່າແມ່ຜູ້ນີ້ແມ່ນບໍ່? ເຈົ້າໄດ້ມີຮູບມີຮ່າງຂຶ້ນໄປແລ້ວບໍ່ເຮືອນຊານ? ຍັງບໍ່ມີຫຍັງເລີຍ. ດິນດອນຕອນຫຍ້ານີ້ມີຂອງເຈົ້າຂອງຢູ່? ບໍ່ມີອີກ. ໂອ້ ບໍ່ຮູ້ນຳແມ່. ເພາະວ່າບາງຄົນນະມີດິນແລ້ວມັນກໍງ່າຍພີ່ນ້ອງເນາະ ມັນກໍບໍ່ໄດ້ເສຍເງິນໄປຊື້ດິນອີກຊີ້ນະ. ບາງຄົນ ໂອ້ ມີດິນແລ້ວເຮົາກໍຕັ້ງໃສ່ດິນເຮົາເລີຍຊີ້ນະ ຊື້ເຄື່ອງມາເລີຍ. ບາງຄົນບັດ ໂອ້ ຕ້ອງຊື້ພູດດິນກໍໄດ້ບາດ ຈັ່ງໄດ້ມາເລີ່ມເຮືອນຊີ້ນະ. ຊື້ດິນກ່ອນແລ້ວກໍນັ້ນໆນີ້ໆເນາະ. ບັດຄືນ້ອງເພິ່ນຜູ້ນີ້ນີ້ແມ່ນ ຖ້າມີງົບນີ້ແມ່ນສາມາດຕໍ່ຂຶ້ນໄປໄດ້ເລີຍພີ່ນ້ອງເອີຍ. ກໍ່ແອວຫຍັງ ເອີຍ ບໍ່ແມ່ນເນາະ ບໍ່ແມ່ນເຮືອນດິນ. ມີເສົາ ມີຫຼັງກະສອກສັງກະສີຫຍັງຮຽບຮ້ອຍ. ໂດຍ. ຍັງຂາດຕົວໃດມັນແດ່ເນາະ? ຂາດຝາ ຂາດແປ້ນ. ໂອ້ ຂາດແປ້ນປູກັບຂາດຝາອ້ອມ. ໂດຍ. ສອງຢ່າງນີ້. ໂດຍ. ກັບເຫຼັກຕະປູຕອກແລ້ວເນາະ ກັບຄ່າຊ່າງແລ້ວບາດນີ້ ສັງກະສີມຸງແລ້ວ. ໂດຍ. ໂອ້ ແສດງວ່ານ້ອງເພິ່ນກໍບໍ່ຫຼາຍປານໃດ ເຮືອນໃຫຍ່ເຕີບບໍ່ນ້ອງ? ຕົວຈິງອັນນີ້ສະແວງກໍບໍ່ເຫັນນະ. ມື້ໜ້າຈັ່ງວ່າ ຈັ່ງໄປເບິ່ງເນາະ. ມື້ໜ້າເນາະ ແມ່ນ ບໍ່ພາອ້າຍໄປກໍພາຜູ້ອື່ນໄປກໍໄດ້. ບາງທີ FC ເພິ່ນເຫັນ ຖ້າວ່າມັນບໍ່ເກີນກຳລັງເພິ່ນ ເຮົາກໍບໍ່ແນ່ໄດ້ເນາະ. ບາງທີເພິ່ນຢາກຊ່ອຍ ແຕ່ຂະໜາດຫຼາຍກວ່າຫັ້ນເພິ່ນກໍ ບ່າວຕ້າກໍເຄີຍເປັນສະພານບຸນໃຫ້ເພິ່ນຢູ່ຊີ້ນະ. ອັນນີ້ຢ້ານວ່າເຂົ້າຜາກັບແມ່ແປ້ນຊື່ ແຕ່ເຮົາຊ່ອຍຊື້ດິນຊື້ດອນ ຊ່ອຍເຮືອນເປັນຫຼັງເບິດຕັ້ງຫຼາຍແສນຊີ້ນະ. ກໍຍັງມີເນາະ. ນີ້ຢ້ານວ່າ ກໍບຸນໃຜບຸນມັນນັ້ນແຫຼະພີ່ນ້ອງເອີຍ. ອາດຊິເພິ່ນຊິເມດຕາເນາະ. ແມ່ນໆໆ ເລື່ອງລາວຊີວິດຂອງເພິ່ນກໍປະມານນີ້ຜູ້ນີ້ເນາະ. ເລື່ອງລາວຊີວິດຂອງນ້ອງເພິ່ນຜູ້ນັ້ນກໍປະມານນັ້ນ. ຜູ້ນັ້ນນີ້ພໍ່ ຂໍອະນຸຍາດນຳ ພໍ່ເປັນບ້າ ຍ້ອນເສບຢາເນາະ. ຜູ້ນີ້ນີ້ພໍ່ພິການຕາເນາະ ຍ້ອນຜີຕົບຕາ. ໂດຍ. ຜີປຸ້ຍນີ້ແຫຼະ ເອົາໄປປັ່ນຄັນນາເນາະ. ມີບໍ່ ຕາເປັນກັນ ອາດຈະ ອາດຈະໃຊ່ເນາະ. ອາດຈະມີ ອາດຈະມີສ່ວນໄດ້. ຖ້າວ່າເວົ້າເລື່ອງແບບຄວາມເຊື່ອ ງົມງາຍກັນ ຖ້າເວົ້າທາງແພດທາງໝໍນີ້ກໍບໍ່ກ່ຽວ ບໍ່ກ່ຽວກັບຜີໄດ້. ແນວມັນ ເພິ່ນວ່າມີເງິນ 200,000 ແຫຼະ ຊິພາພໍ່ໄປປົວ ແລ້ວເພິ່ນໝໍເພິ່ນເວົ້າວ່າ ຄັນມີ 200,000 ບາດແລ້ວຊິພາໄປກຸງເທບ. ຕອນນັ້ນແມ່ເພິ່ນກໍບໍ່ມີເງິນ ບໍ່ມີເລີຍນະ. ລູກກໍຍັງນ້ອຍ. ໂດຍ ໂດຍ ໂດຍ. ຜູ້ຍິງຫາເງິນກໍສ່ຳນັ້ນ. ກໍຢາກປົວຢູ່ ຜົວຫາ ແຕ່ວ່າບໍ່ມີເງິນ 2-3 ແສນບາດເນາະ ແຕ່ກີ້ກໍ ໂດຍ ໂດຍ ໂດຍ. ກໍຫຼາຍເຕີບ. ກໍປະມານນີ້ພີ່ນ້ອງເນາະ. ເອົາ ຂອບມົກຂອບໃຈທາງເອື້ອຍແພງ ແລ້ວກໍທາງນ້ອງໆເພິ່ນເນາະ ພີ່ນ້ອງເນາະ ທີ່ເລົ່າເຫດການເລື່ອງລາວໃຫ້ຟັງ. ມື້ນີ້ທາງອ້າຍກໍບໍ່ໄດ້ມີຫຍັງເນາະ ມາຝາກມາຕ້ອນພີ່ນ້ອງເອີຍ. ພຸ້ນແຫຼະ ໂອກາດໜ້າໂອກາດໃນ ມື້ໜ້າມື້ໃນພີ່ນ້ອງເອີຍ ພາກັນມາເຮືອນນ້ອງນ້ອຍ ແລ້ວກໍພາກັນຊວນກັນຂຶ້ນມາເບິ່ງພີ່ນ້ອງເນາະ ເທື່ອແລກພີ່ນ້ອງເອີຍ. ມີແຕ່ວ່າມື້ໜ້າບ່າວຕ້າຊິຂຶ້ນມາໃໝ່ພີ່ນ້ອງເນາະ. ຫາກວ່າຜູ້ຫຼັກຜູ້ໃຫຍ່ທ່ານໃດ ຫຼືວ່າ FC ທ່ານໃດຢາກຊົດຢາກຊ່ອຍ ກໍຍິນດີເປັນສະພານບຸນໃຫ້ພີ່ນ້ອງເອີຍ. ທາງຊ່ອງທາງຕິດຕໍ່ກັບທາງເຟສທາງລາຍຄືເກົ່າເນາະ. ຊ່ອຍໜ້ອຍກໍຊ່ອຍຫຼາຍ. ແມ່ນ ຜູ້ເລັກຜູ້ນ້ອຍ ບໍ່ຕິບໍ່ວ່າພີ່ນ້ອງເອີຍ. ກໍໄດ້ ເປັນໄຂ່ເປັນໝີ່ກໍໄດ້. ຖ້າບໍ່ມີຜູ້ຊົດຜູ້ຊ່ອຍກໍນີ້ແຫຼະເນາະ. ພໍໄດ້ແຕ່ຄ່າກະຕົ້ມຂະໜົມ ຄ່າບັດຄ່າເບີຊັ້ນແຫຼະ ບ່າວຕ້າເອງກໍໄດ້ເນາະ. ມື້ໜ້າມື້ໃນພີ່ນ້ອງຂຶ້ນມາໃໝ່. ເອົາ ສະບາຍດີຊະນ້ອງ. ໂດຍ ໂດຍ ຫຼືວ່າຢາກເວົ້າຫຍັງກ່ອນບໍ່ນີ້ ກ່ອນຊິຈົບຄລິບນີ້? ເບິດແລ້ວເນາະ. ເລົ່າໃຫ້ຟັງແລ້ວເນາະ. ເອົາ ເຈົ້າຂຸດຈິໂລໝານໆ ຫາກໄວ້ໝານໆເດີ ມື້ໜ້າມາກິນນຳ. ເວົ້າຫຍອກນ້ອງເພິ່ນ ເຄີຍເຫັນມາຢູ່ບໍ່ວະ? ບໍ່ເຄີຍເພິ່ນວ່າ. ບັງຄັບອີກໄດ້ ໃຫ້ເຄີຍອີກພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເນາະ ເວົ້າຫຍອກເວົ້າຫົວເດີພີ່ນ້ອງເດີເນາະ. ບາງຄ່ຳບາງຄາວກໍໄດ້ ຢ່າຟ້າວຄຽດ ຢ່າຟ້າວວ່າໄດ໋ພີ່ນ້ອງເນາະ. ເຂົ້າມາເບິ່ງມາຊົມ ຕິດຕາມມາຊົມໃຫ້ແດ່ເນາະພີ່ນ້ອງ ພໍມີກຳລັງໃຈຄລິບຕໍ່ໄປ. ເອົາ ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.